ງເພິ່ນສວຍງາມເລີຍພີ່ນ້ອງ. ວ້າວ ສວຍຈັງເລີຍນີ້. ຝີມືເພິ່ນນີ້ສຸດຍອດເລີຍພີ່ນ້ອງ. ສວຍມາກ. ຖ່າຍຮູບແນວນີ້. ໄປຖ່າຍຮູບນຳປ້າໄປ. ສວຍນະພີ່ນ້ອງ ອັນຝີມືເພິ່ນນີ້ສຸດຍອດເລີຍພີ່ນ້ອງ ສວຍງາມນະພີ່ນ້ອງ. ຊ່ວງນີ້ຊ່ວງໜ້າໄຮເນາະພີ່ນ້ອງເນາະ ຝຣັ່ງມາທ່ຽວຫຼາຍໆ ພີ່ນ້ອງເອີຍ ໄປທາງໃດກໍເຫັນແຕ່ຝຣັ່ງ. ນີ້ ພະພັນປີຫຼວງ. ສວຍນະພີ່ນ້ອງ. ຝີມືເພິ່ນນີ້ ໂອ້ໂຫ ພີ່ນ້ອງ ປານນຳໃຫ້ນັກທ່ອງທ່ຽວຢາກມາເນາະພີ່ນ້ອງເນາະ ປານນຳໃຫ້ນັກທ່ອງທ່ຽວຕິດໃຈໃນເມືອງໄທນະ. ອີ່ຫຍັງກະແບບວ່າດີໄປໝົດເນາະພີ່ນ້ອງເນາະ ທັງອາຫານການກິນ ການໄປການມາ ການຢູ່ອາໄສເນາະພີ່ນ້ອງເນາະ ຄືແບບວ່າໄປທຸກຢ່າງຄົບຈົບຢູ່ທີ່ປະເທດໄທນະພີ່ນ້ອງ. ຕ້ອງການອີ່ຫຍັງໄດ້ທຸກຢ່າງເນາະພີ່ນ້ອງເນາະ ແບບວ່າຕ້ອງການຢາກໄປໃສ ຢູ່ທີ່ປະເທດໄທມີໃຫ້ເບິດເລີຍນະພີ່ນ້ອງ. ຊິບໍ່ໃຫ້ນັກທ່ອງທ່ຽວຕິດໃຈໄດ້ຈັ່ງໃດລະພີ່ນ້ອງ. ຂະໜາດສາວຕຸກເປັນຄົນລາວນະ ສາວຕຸກມາທຳງານຢູ່ທີ່ໄທ ພໍກັບບ້ານໄປແລ້ວ ຍັງຄິດຮອດປະເທດໄທເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເລາະຫ້າງກັນເດີ. ມຸມນີ້ແຮ່ງສວຍອະພີ່ນ້ອງ ຄັ້ງແລກທີ່ສາວຕຸກເຄີຍໄດ້ມາເລີຍເດ້ພີ່ນ້ອງ. ຄືແບບວ່າສາວຕຸກມາພັດທະຍານີ້ ມາຈິງໆຈັງໆນະ ຄັ້ງນີ້ເປັນຄັ້ງທີສອງເນາະພີ່ນ້ອງເນາະ. ແຕ່ລະຄັ້ງນະ ຄືມາແຄ່ຊົ່ວຄາວປະມານ 3-4 ຊົ່ວໂມງ ສາວຕຸກກໍກັບແລ້ວເນາະພີ່ນ້ອງເນາະ. ເພາະວ່າຕອນນັ້ນສາວຕຸກຍັງທຳງານຢູ່ທີ່ໄທເນາະພີ່ນ້ອງ ກໍມາຢ້ຽມຢາມເອື້ອຍບາງເລັກນ້ອຍ ກໍພາກັນກັບແລ້ວເນາະພີ່ນ້ອງ. ແຕ່ວ່າມາລອບນີ້ ແລ້ວກໍຄັ້ງກ່ອນນະພີ່ນ້ອງ ມາແບບຈິງໆຈັງໆເນາະພີ່ນ້ອງເນາະ ມາແບບຢູ່ຫຼາຍວັນນະພີ່ນ້ອງ. ທາງເອື້ອຍເພິ່ນກໍພາໄປທ່ຽວຢູ່ຕະຫຼອດເນາະພີ່ນ້ອງນີ້ນະ. ແລ້ວກໍຄັ້ງແລກທີ່ສາວຕຸກໄດ້ມາພີ່ນ້ອງ ໂອ້ຍ ແບບວ່າເພິ່ນຈັດໄດ້ແບບວ່າອະລັງການເລີຍພີ່ນ້ອງ. ໂອ້ໂຫ ສວຍອະ ຄົນໜ້ອຍໄດ້ອອກມາເປີດຫູເປີດຕາ. ນ້ອງ ເຂົ້າມາຫ້າງກັນລະຈ້າ. ມື້ນີ້ພາກັນຈະມາຊື້ນົມໃຫ້ພິງກີ້ເນາະພີ່ນ້ອງເນາະ ເພາະວ່າພິງກີ້ກະເບິດນົມກິນແລ້ວເນາະພີ່ນ້ອງ ກໍເລີຍຈະພາກັນມາ. ຕອນນີ້ເປັນເວລາປະມານ 2 ທຸ່ມກວ່າໆເນາະພີ່ນ້ອງ. ຄົນນ້ອຍກໍດື້ໆ ພີ່ນ້ອງເອີຍ ເວລາປະມານ 2 ທຸ່ມກວ່າໆແລ້ວພີ່ນ້ອງ. ສາວຫຼ້າຢ້ານພິງກີ້ບໍ່ມີນົມກິນເນາະພີ່ນ້ອງເນາະ. ມາພີ່ນ້ອງ ຄົນນ້ອຍກໍດີດາຂະໜາດ ໄດ້ອອກມາຂ້າງນອກ ຄົນກໍຫຼາຍໆ ພີ່ນ້ອງເອີຍ. ຫ້າງ ເປັນຫ້າງທີ່ແບບຄ່ອນຂ້າງໃຫຍ່ເລີຍນະພີ່ນ້ອງ. ເທົ່າທີ່ສາວຕຸກມາປະເທດໄທ ສາວຕຸກເພິ່ງຈະມາໃນຫ້າງ ເພິ່ງຈະມາຫ້າງນີ້ນະ ທີ່ໃຫຍ່ທີ່ສຸດເລີຍເນາະພີ່ນ້ອງເນາະ. ແລ້ວກໍໜ້ານີ້ນະ ເປັນໜ້າໄຮເນາະພີ່ນ້ອງ ນັກທ່ອງທ່ຽວກໍແບບວ່າມາຄ່ອນຂ້າງຫຼາຍເລີຍເນາະພີ່ນ້ອງ ຊ່ວງນີ້ເນາະ. ໄປທາງໃດກໍມີຕັ້ງແຕ່ນັກທ່ອງທ່ຽວພີ່ນ້ອງເຕັມຢູ່. ສວຍ ອ້າວ ຂອງຫຼໍ່ຕາຫຼໍ່ໃຈເດັກໆອີກແລ້ວພີ່ນ້ອງເອີຍ. ໂອ້ ສວຍງາມ ສວຍງາມວ່າຊັ້ນ ຄົນນ້ອຍວ່າ. ເອີຍ ເອີຍ ຢ່າເຮັດຂອງເພິ່ນເດ້ລູກ. ອັນນີ້ຂອງຂວັນຄຣິສມາດເນາະພີ່ນ້ອງເນາະ. ສາວຫຼ້າມາຊື້ນົມໃຫ້ພິງກີ້ເນາະພີ່ນ້ອງເນາະ. ເດ້ ນົມເບີ 3 ນີ້ ຕາໝີ. ສວຍເນາະພີ່ນ້ອງ ການຈັດແຈງຂອງເພິ່ນເປັນລະບຽບລຽບຮ້ອຍເນາະພີ່ນ້ອງເນາະ. ດົນໆມາເລາະຫ້າງແບບນີ້ເທື່ອໜຶ່ງເນາະພີ່ນ້ອງ. ໄດ້ມາເລາະກໍເນື່ອງໃນໂອກາດທີ່ເອື້ອຍພາມາຫັ້ນແຫຼະເນາະພີ່ນ້ອງເນາະ. ຄືເດືອນທີ່ແລ້ວສາວຕຸກກະມາມຸກດາຫານ ກໍຄືເອື້ອຍໃຫ້ມາທ່ຽວ ກໍມີໂອກາດໄດ້ມາເນາະພີ່ນ້ອງເນາະ. ຖ້າຫາກວ່າຢູ່ບ້ານກໍຄືຊິບໍ່ມີໂອກາດແບບນີ້ດອກພີ່ນ້ອງ. ອີກຢ່າງກໍຢູ່ບ້ານຂອງສາວຕຸກນະ ບໍ່ຄ່ອຍມີປານໃດເນາະພີ່ນ້ອງ ແບບນີ້ເນາະ. ຈະມີແຕ່ ຮ້ານນ້ອຍໆເນາະພີ່ນ້ອງເນາະ. ນີ້ ພໍມາແລ້ວ ແລ້ວກະຈະເລີນຫູຈະເລີນຕາເນາະພີ່ນ້ອງ ຈະເລີນຫູຈະເລີນຕາ. ແນມໄປທາງໃດຄືຈັ່ງວ່າງາມໄປເບິດເນາະພີ່ນ້ອງເນາະ. ວ້າວ ຕົວອະໄລພີ່ນ້ອງນີ້ ຈໍລະເຂ້. ເມືອງແຫ່ງໄຟແສງສີເນາະພີ່ນ້ອງ ພັດທະຍາ ແຮ່ງມາກາງຄືນແຮ່ງງາມເນາະພີ່ນ້ອງເນາະ ໄປທາງໃດກໍງາມໆ ພີ່ນ້ອງເອີຍ ຈະເລີນຫູຈະເລີນຕາ.